ສະບາຍດີພີ່ນ້ອງທີ່ຮັກ, ຫວັງວ່າພີ່ນ້ອງຄົງຈະມີຄວາມສຸກສະບາຍ ໂດຍການຊົງນຳຂອງອົງພະເຢຊູຄຣິດເຈົ້າ. ສຳລັບເສົານີ້ ເຮົາກໍຈະມາສຶກສາພະຄຳຂອງພະເຈົ້າຮ່ວມກັນອີກຄັ້ງໜຶ່ງ ໃນບົດຮຽນທີ 5. ໃນບົດຮຽນທີ 5 ນີ້ກໍມີຢູ່ສີ່ຫົວຂໍ້ໃຫຍ່ໆ. ຫົວຂໍ້ທີໜຶ່ງ ແຜ່ນດິນແຫ່ງພະສັນຍາ. ຫົວຂໍ້ທີສອງ ອານາຈັກດຽວ. ຫົວຂໍ້ທີສາມ ອານາຈັກຖືກແບ່ງເປັນສອງ. ຫົວຂໍ້ທີສີ່ ກັບຄືນສູ່ເຢຣູຊາເລັມ. ໃນເສົານີ້ເຮົາຈະມາສຶກສາໃນຫົວຂໍ້ທີໜຶ່ງຮ່ວມກັນ ຄືແຜ່ນດິນແຫ່ງພະສັນຍາ. ຂໍ້ 1 ນ້ອຍ ຍຶດຄອງແຜ່ນດິນ. ຂໍ້ ກ ໂມເຊ ມໍລະນະກຳ. ພະບັນຍັດ 2 ບົດທີ 34. ດ້ວຍການທີ່ບໍ່ເຊື່ອຟັງ, ຊາວອິດສະຣາເອນຈຶ່ງໄດ້ຮັບການລົງໂທດຈາກພະເຈົ້າ. ການລົງໂທດນີ້ເຮັດໃຫ້ພວກເຂົາວົນວຽນຢູ່ທີ່ຖິ່ນແຫ້ງແລ້ງກັນດານ ເປັນເວລາເຖິງ 40 ປີ. ຈຳນວນຜູ້ຄົນທີ່ບໍ່ເຊື່ອວ່າພະເຈົ້າຈະປະທານແຜ່ນດິນທີ່ພະອົງໄດ້ສັນຍາແກ່ອິດສະຣາເອນ ໄດ້ຕາຍຢູ່ທີ່ຖິ່ນແຫ້ງແລ້ງກັນດານ. ມີຜູ້ຊາຍສອງຄົນຄືໂຢຊວຍ ແລະ ກາເລັບເທົ່ານັ້ນທີ່ບໍ່ໄດ້ຮັບການລົງໂທດ ໃນຈຳພວກຄົນທີ່ບໍ່ເຊື່ອຟັງ. ດ້ວຍຄວາມເຊື່ອທີ່ເຂົາມີໃນພະຄຳຂອງພະເຈົ້າ ຈຶ່ງໄດ້ຮັບການຍົກເວັ້ນ ແລະ ໄດ້ເຂົ້າໄປໃນດິນແດນແຫ່ງພະສັນຍາຢ່າງປອດໄພ. ພວກເຂົາເຊື່ອໝັ້ນໃນພະເຈົ້າ ແລະ ບໍ່ອາໄສໃນຄວາມຄິດຂອງຕົນເອງ. ໂຢຊວຍ ແລະ ກາເລັບເທົ່ານັ້ນທີ່ມີຊີວິດຢູ່ໃນຈຳນວນຄົນທີ່ມີອາຍຸ 20 ປີຂຶ້ນໄປ ຜູ້ທີ່ອົບພະຍົບອອກມາຈາກປະເທດອີຢິບ. ໃນຊ່ວງປີສຸດທ້າຍທີ່ຊາວອິດສະຣາເອນຢູ່ໃນຖິ່ນແຫ້ງແລ້ງ, ພະເຈົ້າໄດ້ບອກໂມເຊເວົ້າກັບກ້ອນຫີນເພື່ອຈະໃຫ້ນ້ຳແກ່ພວກເຂົາ. ດ້ວຍຄວາມໃຈຮ້າຍທີ່ຊາວອິດສະຣາເອນຈົ່ມບົ່ນ, ໂມເຊໄດ້ຕີກ້ອນຫີນ ໂດຍບໍ່ເຊື່ອຟັງພະເຈົ້າ, ແຕ່ພະເຈົ້າຍັງມີຄວາມເມດຕາໃຫ້ນ້ຳໄຫຼອອກມາຈາກກ້ອນຫີນ. ຢ່າງໃດກໍຕາມ, ຍ້ອນໂມເຊບໍ່ເຊື່ອຟັງ, ຈຶ່ງເຮັດໃຫ້ເພິ່ນບໍ່ໄດ້ເຂົ້າໄປອາໄສຢູ່ທີ່ດິນແດນແຫ່ງພະສັນຍາ. ກະລຸນາເບິ່ງໃນຈົດບັນຊີ ບົດທີ 20 ຂໍ້ 7 ເຖິງຂໍ້ 12. ພະເຈົ້າໄດ້ອະນຸຍາດໃຫ້ເພິ່ນໄດ້ເຫັນດິນແດນແຫ່ງພະສັນຍາທີ່ພູພິກາ, ແລ້ວເພິ່ນໄດ້ເຖິງແກ່ກຳ ແລະ ຝັງຢູ່ທີ່ນັ້ນ. ໂຢຊວຍເປັນຜູ້ນຳສືບຕໍ່ຈາກໂມເຊ ແລະ ເພິ່ນໄດ້ນຳຊາວອິດສະຣາເອນເຂົ້າໄປຢູ່ໃນດິນແດນແຫ່ງພະສັນຍາ. ຂໍ້ ຂ ການຂ້າມແມ່ນ້ຳຍໍແດນ. ເພື່ອຈະເຂົ້າໄປໃນດິນແດນການາອານ, ຊາວອິດສະຣາເອນຕ້ອງຂ້າມຜ່ານແມ່ນ້ຳຍໍແດນ. ເມື່ອປະໂລຫິດໄດ້ວາງຕີນລົງໃສ່ແມ່ນ້ຳຍໍແດນ, ແມ່ນ້ຳກໍໄດ້ແຍກອອກຈາກກັນ. ພວກປະໂລຫິດໄດ້ຍ່າງໄປຢືນຢູ່ເຄິ່ງກາງແມ່ນ້ຳ ແລະ ຢືນຢູ່ທີ່ນັ້ນຈົນກວ່າປະຊາຊົນອິດສະຣາເອນໄດ້ຜ່ານໄປໝົດທຸກຄົນ. ມີຜູ້ຊາຍ 12 ຄົນໄດ້ເອົາກ້ອນຫີນ 12 ກ້ອນຈາກແມ່ນ້ຳຍໍແດນ ແລະ ກອງກັນໄວ້ເພື່ອເປັນທີ່ລະນຶກເຖິງພະເຈົ້າທີ່ກິນກາ. ນີ້ເປັນສັນຍະລັກ ແລະ ເປັນສິ່ງເຕືອນໃຈເຖິງສະໄໝຕໍ່ມາ ກ່ຽວກັບສິ່ງທີ່ພະເຈົ້າໄດ້ກະທຳແກ່ພວກເຂົາ. ພະທຳໂຢຊວຍບົດທີ 3 ແລະ ບົດທີ 4. ມັນເປັນສິ່ງສຳຄັນສຳລັບ ລູກເຕົ້າ, ຄອບຄົວ ແລະ ໝູ່ເພື່ອນ ທີ່ເປັນສິ່ງເຕືອນໃຈໃນບາງຄັ້ງບາງຄາວ ເຖິງຄວາມປົດປ່ອຍອັນຍິ່ງໃຫຍ່ຂອງພະເຈົ້າ. ບາງຄົນໄດ້ບັນຍາຍເຖິງຄວາມຊົງຈຳເໝືອນກັບ ຫີບເງິນຫີບຄຳອັນລ້ຳຄ່າ. ມັນກໍເປັນຄວາມຈິງ. ຢ່າງໃດກໍຕາມ, ຖ້າໃນຄວາມຊົງຈຳນັ້ນມີແຕ່ສິ່ງສວຍງາມ, ຄວາມຈິງ ແລະ ສິ່ງດີ, ສິ່ງທີ່ບໍ່ສວຍງາມ ມັນບໍ່ແມ່ນສຳລັບຫີບເງິນຫີບຄຳອັນລ້ຳຄ່າ ແລະ ຄວາມຊົງຈຳໃນການເຮັດສິ່ງທີ່ບໍ່ດີ, ຄຳບໍ່ສຸພາບ ຫຼື ຄວາມຄິດຊົ່ວໆ ທີ່ຈະນຳຄວາມໂສກເສົ້າມາໃນອະນາຄົດຂ້າງໜ້າ. ມັນເປັນສິ່ງສຳຄັນທີ່ຈະດຳເນີນຊີວິດໃນສິ່ງທີ່ເຮັດໃຫ້ໃນວັນນີ້ຈະເປັນສິ່ງທີ່ຊົງຈຳອັນລ້ຳຄ່າໃນອະນາຄົດ. ພີ່ນ້ອງທັງຫຼາຍເອີຍ, ໃນທີ່ສຸດນີ້, ສິ່ງທີ່ສັດຈິງ, ສິ່ງໃດທີ່ໜ້ານັບຖື, ສິ່ງໃດທີ່ຍຸຕິທຳ, ສິ່ງໃດທີ່ບໍລິສຸດ, ສິ່ງທີ່ໜ້າຮັກ, ສິ່ງໃດທີ່ໜ້າຍິນດີ, ສິ່ງທີ່ລ້ຳເລີດ ແລະ ຖ້າມີສິ່ງໃດທີ່ຄວນແກ່ການສັນລະເສີນ, ຈົ່ງພິຈາລະນາເຖິງສິ່ງເຫຼົ່ານັ້ນ. ພະທຳຟີລິບປອຍ ບົດທີ 4 ຂໍ້ 8. ຊາວເຮບເຣີໄດ້ເຂົ້າໄປຢູ່ໃນດິນແດນແຫ່ງພະສັນຍາ, ຊຶ່ງກໍເປັນແບບດຽວກັບທີ່ເຮົາໄດ້ຮັບຄຳສັນຍາຈາກພະເຈົ້າໃນທຸກວັນນີ້. ການຕໍ່ສູ້, ການທົດລອງ, ປະສົບການເທິງຈອມພູ ແລະ ໃນທົ່ງພຽງ, ສິ່ງທີ່ພວກເຂົາໄດ້ປະເຊີນແມ່ນເປັນສ່ວນປະກອບໃນການດຳເນີນຊີວິດ ແລະ ການຈະເລີນເຕີບໂຕທາງດ້ານວິນຍານ. ຊາວອິດສະຣາເອນໄດ້ຖືກປົດປ່ອຍຈາກອີຢິບ, ຄືການເປັນຂ້າທາດແຫ່ງຄວາມບາບ. ຊາວອິດສະຣາເອນວົນວຽນໄປມາໃນຖິ່ນແຫ້ງແລ້ງປະມານ 40 ປີ, ຄືຜົນທີ່ບໍ່ເຊື່ອ ແລະ ບໍ່ປະຕິບັດຕາມຄຳສັນຍາຂອງພະເຈົ້າ. ການທີ່ບໍ່ເຊື່ອເຮັດໃຫ້ຫຼາຍພັນຄົນໄດ້ຈິບຫາຍໃນຖິ່ນແຫ້ງແລ້ງກັນດານ. ຫຼາຍລ້ານຄົນໃນປັດຈຸບັນນີ້ຍັງວົນວຽນຢູ່ໃນຄວາມມືດແຫ່ງຖິ່ນແຫ້ງແລ້ງກັນດານທີ່ບໍ່ເຊື່ອຟັງ. ຄົນເຖົ້າແກ່ໝົດທຸກຄົນຂອງຊາວອິດສະຣາເອນ, ຍົກເວັ້ນສອງຄົນທີ່ເຊື່ອ, ໄດ້ຕາຍໃນຖິ່ນແຫ້ງແລ້ງກັນດານ ໃນການທີ່ບໍ່ເຊື່ອຟັງຂອງພວກເຂົາ, ຂະນະທີ່ລູກຫຼານຂອງພວກເຂົາໄດ້ເຂົ້າໄປຢູ່ໃນດິນແດນແຫ່ງພະສັນຍາກັບໂຢຊວຍ. ຂ. ການຕໍ່ສູ້ເພື່ອດິນແດນ. ພະພອນແຫ່ງພະສັນຍາຊາວອິດສະຣາເອນຄວນຈະໄດ້ຮັບ ຖ້າພວກເຂົາເຊື່ອ ແລະ ວາງໃຈໃນພະເຈົ້າ ແລະ ເຂົ້າຍຶດເອົາດິນແດນ. ຊາວອິດສະຣາເອນຈະຕ້ອງມີການຕໍ່ສູ້ເພື່ອຍຶດເອົາແຜ່ນດິນການາອານ, ແຕ່ພະເຈົ້າຈະຕໍ່ສູ້ເພື່ອພວກເຂົາ ຢ່າງທີ່ພວກເຂົາເຊື່ອ ແລະ ໄວ້ວາງໃຈໃນພະເຈົ້າ. ພະເຈົ້າໄດ້ໃຫ້ຊາວອິດສະຣາເອນມີໄຊຊະນະ ແລະ ມີໄຊຊະນະຢ່າງໜ້າອັດສະຈັນ. ພວກເຮົາບໍ່ສາມາດນຶກຄິດໄດ້ເຖິງຄວາມສັບສົນວຸ່ນວາຍໃນເມືອງເຢຣິໂກ, ຊຶ່ງພວກເຂົາໄດ້ເຫັນຊາວອິດສະຣາເອນຜູ້ຍິ່ງໃຫຍ່ຍ່າງເປັນຂະບວນອ້ອມຮອບກຳແພງເມືອງຂອງພວກເຂົາ. ພະທຳໂຢຊວຍບົດທີ 6. ຊາວອິດສະຣາເອນຍ່າງອ້ອມເມືອງມື້ລະຮອບເປັນເວລາຫົກມື້. ໃນມື້ທີເຈັດ ພວກເຂົາຍ່າງອ້ອມເມືອງເຈັດຮອບ. ໃນທີ່ສຸດຂອງຮອບທີເຈັດ ຂອງມື້ທີເຈັດ, ຊາວອິດສະຣາເອນຮ້ອງຂຶ້ນດ້ວຍສຽງດັງ ແລະ ກຳແພງເມືອງກໍເຈື່ອນລົງ. ພະເຈົ້າໃຫ້ຊາວອິດສະຣາເອນມີໄຊຊະນະຢ່າງຍິ່ງໃຫຍ່. ການຍ່າງອ້ອມເມືອງເຢຣິໂກຄ້າຍກັບວ່າເປັນສິ່ງທີ່ໂງ່, ແຕ່ວ່າພະເຈົ້າເຄີຍໃຊ້ສິ່ງທີ່ມະນຸດຖືວ່າໂງ່ ເພື່ອຈະໃຫ້ຄົນສະຫຼາດຖືກອັບອາຍ. ພວກເຮົາຄວນຈະເຊື່ອຟັງພະເຈົ້າຢູ່ສະເໝີ ແລະ ໃສ່ຄວາມເຊື່ອຂອງເຮົາໃນພະອົງ, ແລ້ວໄຊຊະນະຈະຕາມມາ. ພະທຳເຮບເຣີບົດທີ 11 ຂໍ້ 30. ອິດສະຣາເອນໄດ້ຕໍ່ສູ້ທີ່ເມືອງອາອີ, ແຕ່ພວກເຂົາປະລາໄຊຍ້ອນວ່າມີຄວາມບາບຢູ່ໃນຄ້າຍ. ພະທຳໂຢຊວຍບົດທີ 7. ພະເຈົ້າບອກຊາວອິດສະຣາເອນບໍ່ໃຫ້ເອົາສິ່ງໃດຈາກເມືອງເຢຣິໂກເປັນຂອງຕົນເອງ, ບໍ່ວ່າເງິນ, ຄຳ, ທອງ, ເຫຼັກ ຫຼື ເສື້ອຜ້າ. ທຸກສິ່ງທີ່ຍຶດມາໄດ້ເປັນສິ່ງຂອງທຳອິດ ມັນເປັນຂອງພະເຈົ້າ. ດ້ວຍຄວາມປີຕິຍິນດີທີ່ມີໄຊຊະນະໃນເມືອງເຢຣິໂກ, ພວກເຂົາໄດ້ສົ່ງທະຫານໄປຕີເອົາເມືອງອາອີພຽງ 2 ຫຼື 3,000 ເທົ່ານັ້ນ. ອິດສະຣາເອນໄດ້ສູ້ຮົບທີ່ເມືອງອາອີ ແຕ່ປະລາໄຊ ຍ້ອນມີຄວາມບາບໃນຄ້າຍ. ໂຢຊວຍບໍ່ໄດ້ຮູ້. ອາການເອົາບາງສິ່ງທີ່ຍຶດມາຈາກເມືອງເຢຣິໂກ ແລະ ຝັງເຊື່ອງໄວ້ໃນເຕັນຂອງລາວ. ຄວາມບາບນີ້ເຮັດໃຫ້ພະເຈົ້າລົງໂທດພວກເຂົາ. ພວກທະຫານກັບມາຈາກເມືອງອາອີດ້ວຍຄວາມປະລາໄຊ ແລະ ດ້ວຍຄວາມສົງໄສ. ຄວາມບາບຂອງອາການໄດ້ເປີດເຜີຍອອກ. ອາການ ແລະ ຄອບຄົວໄດ້ຖືກທຳລາຍ. ພະທຳໂຢຊວຍບົດທີ 7 ຂໍ້ 24 ເຖິງຂໍ້ 26. ຖ້າພວກເຮົາດຳເນີນຊີວິດໃນຄວາມຜິດບາບ, ພວກເຮົາໄດ້ທຳລາຍພະປະສົງຂອງພະເຈົ້າໃນການດຳເນີນຊີວິດທີ່ມີໄຊຊະນະ. ພວກເຮົາບໍ່ມີກຳລັງທີ່ຈະຕໍ່ສູ້ກັບຄວາມບາບໂດຍປາສະຈາກພະວິນຍານຂອງພະເຈົ້າສະຖິດຢູ່ໃນເຮົາ. ພວກເຮົາມີໄຊຊະນະ, ມີພະລັງ, ມີຄວາມຊື່ນຊົມຍິນດີ ແລະ ສັນຕິສຸກໃນພະວິນຍານບໍລິສຸດເທົ່ານັ້ນ. ຂໍ້ ງ ປົກຄອງແຜ່ນດິນ. ຈາກເມືອງຕໍ່ເມືອງ, ຈາກບ້ານຕໍ່ບ້ານ, ກອງທັບຂອງອິດສະຣາເອນໄດ້ສູ້ຮົບ ແລະ ຍຶດເອົາດິນແດນ. ຈາກທິດເໜືອເຖິງທິດໃຕ້, ຈາກທິດຕາເວັນອອກເຖິງທິດຕາເວັນຕົກ, ພວກເຂົາໄດ້ຮັບໄຊຊະນະ. ໂຢຊວຍເປັນຜູ້ນຳທີ່ຍິ່ງໃຫຍ່ ແລະ ເພິ່ນທ້າທາຍພວກເຂົາໃຫ້ບຸກໜ້າຫາຄວາມມີໄຊທີ່ຢູ່ຂ້າງໜ້າ. ດ້ວຍລິດອຳນາດຂອງອົງພະເຈົ້າ, ຊາວອິດສະຣາເອນໄດ້ຍຶດຄອງດິນແດນ ແລະ ແບ່ງປັນດິນແດນໃຫ້ແກ່ 12 ຕະກຸນຂອງອິດສະຣາເອນ ເພື່ອເຂົາຈະມີທີ່ຢູ່ອາໄສ. ພະທຳໂຢຊວຍບົດທີ 14. ແລ້ວຕໍ່ມາເປັນເວລາດົນນານໃນການຮັບໃຊ້, ໂຢຊວຍໄດ້ເຖິງແກ່ກຳ. ພະທຳໂຢຊວຍບົດທີ 24. ແຕ່ບໍ່ມີຜູ້ໃດສືບຕໍ່ຕຳແໜ່ງຂອງໂຢຊວຍ. ອິດສະຣາເອນໄດ້ຕົກຢູ່ໃນຄວາມບາບຢ່າງໜັກໜາຫຼັງຈາກການມໍລະນະກຳຂອງໂຢຊວຍ ຍ້ອນຂາດຜູ້ນຳພາທີ່ດີ. ຍ້ອນຄວາມບາບໄດ້ເຮັດໃຫ້ເຂົາເປັນສະເລີຍເສິກ. ໃນຖານະການທີ່ເປັນສະເລີຍເສິກ, ພວກເຂົາໄດ້ຮ້ອງໄຫ້ຫາພະເຈົ້າ. ພະເຈົ້າໄດ້ໃຫ້ຜູ້ປົກຄອງເພື່ອຈະນຳພາອິດສະຣາເອນ. ໃນພະທຳຜູ້ປົກຄອງບົດທີ 2 ຂໍ້ 16 ຫາຂໍ້ 23. ມີຜູ້ປົກຄອງທັງໝົດ 15 ຄົນ. ຜູ້ປົກຄອງຜູ້ໜຶ່ງເປັນຜູ້ຍິງ ເດໂບຣາ, ສອງຄົນເປັນປະໂລຫິດ ເອລີ ແລະ ຊາມູເອນ ແລະ ສອງຄົນເປັນຜູ້ທຳນາຍ ເດໂບຣາ ແລະ ຊາມູເອນ. ອີກສອງຄົນເປັນຜູ້ປົກຄອງ ກີເດໂອນ ແລະ ແຊມສັນ ຊຶ່ງເປັນທີ່ຮູ້ຈັກດີຍ້ອນພຣະເຈົ້າໄດ້ໃຊ້ພວກເຂົາເຮັດໃນການອັນຍິ່ງໃຫຍ່. ພຣະເຈົ້າໄດ້ໃຊ້ຜູ້ປົກຄອງຈົນກະທັ່ງອິດສະຣາເອນໄດ້ເລືອກເອົາກະສັດຜູ້ທຳອິດ. ເມື່ອພຣະອົງໄດ້ຊົງລ້າງຜານເຈັດຊາດໃນແຜ່ນດິນການາອານ ແລ້ວກໍຊົງຍົກແດນດິນຂອງຊາດເຫຼົ່ານັ້ນໃຫ້ເປັນມໍລະດົກແກ່ບັນພະບຸລຸດຂອງເຮົາ. ປະມານ 450 ປີພາຍຫຼັງນັ້ນ ພະອົງໄດ້ຊົງປະທານຜູ້ຕັດສິນໃຫ້ປົກຄອງເຂົາ ຈົນເຖິງຄາວຂອງຊາມູເອນ ຜູ້ປະກາດພະທຳ. ກິດຈະການບົດທີ 13 ຂໍ້ 19 ຂໍ້ 20. ຜູ້ປົກຄອງແມ່ນຢູ່ໃນຕະກຸນຂອງອິດສະຣາເອນ ຊຶ່ງພຣະເຈົ້າໃຫ້ພາລະເພື່ອຊ່ວຍກອບກູ້ອິດສະຣາເອນຈາກການຂົ່ມເຫງ. ພວກເຂົາຄືປູ່ຍ່າຕາຍາຍທາງດ້ານວິນຍານຂອງຜູ້ທຳນາຍ. ພວກເຂົາເປັນຜູ້ທີ່ພຣະເຈົ້າເລືອກເອົາເພື່ອນຳພາປະຊາຊົນຂອງພວກເຂົາອອກຈາກການເປັນທາດສູ່ອິດສະຫຼະພາບ. ພວກເຂົາຄືຜູ້ກູ້ຊາດ ແລະ ຟື້ນຟູສາສະໜາ. ຄວາມໝັ້ນຄົງຂອງຊາດ ແລະ ຄວາມຜາສຸກ ຊຶ່ງພົວພັນກັບຄວາມຊື່ສັດ ແລະ ຄວາມເຊື່ອຟັງຕໍ່ພຣະເຢໂຮວາ. ບໍ່ມີພຽງແຕ່ພຽງຜູ້ດຽວທີ່ຊຶ່ງຖືກເລືອກໃຫ້ເປັນຜູ້ປົດປ່ອຍ ມີກຽດສັກສີໃນຕົນເອງ. ໂອນີເອນເປັນພຽງແຕ່ລູກຊາຍຜູ້ທີ່ເປັນນ້ອງຊາຍຂອງກາເລັບ. ເອຮູດເປັນຄົນທີ່ຖະໜັດມືຊ້າຍ ແລະ ເປັນຜູ້ຮ້າຍຂ້າຄົນ. ຊຳຄາເປັນຄົນບ້ານນອກບ້ານນາກັບໄມ້ແສ້ຕີງົວ. ເດໂບຣາເປັນຜູ້ຍິງ. ເກເດເອນເປັນຜູ້ທີ່ຢູ່ໃນຕະກຸນທີ່ຕ່ຳຕ້ອຍທີ່ສຸດ ຊຶ່ງບໍ່ມີຊື່ສຽງທັງໝົດ ແລະ ອື່ນໆອີກ ໃນທຸກລະດັບຂອງຜູ້ປົກຄອງ ແມ່ນບອກໃຫ້ຮູ້ໃນ 1 ໂກລິນໂທ ບົດທີ 1 ຂໍ້ 27 ຂໍ້ 28. ນັ້ນຄືການທີ່ພຣະເຈົ້າໄດ້ນຳຊາວອິດສະຣາເອນມາເຖິງແຜ່ນດິນແຫ່ງພຣະສັນຍາ. ສະນັ້ນຂໍໃຫ້ພີ່ນ້ອງຈົ່ງເຊື່ອໝັ້ນໃນອົງພຣະເຢຊູຄຣິດເຈົ້າ. ພຣະເຈົ້າອວຍພອນ. ບາຍບາຍ.